ມື້ນີ້ມີເລື່ອງຊິມາເລົ່າສູ່ຟັງ. ຄລິບນີ້ຂ້ອຍຊິມາເລົ່າປະສົບການການໄປເຮັດວຽກຢູ່ເຮືອນບຸນໃຫ້ຟັງ. ກໍຄືທີ່ເຫັນໃນຄລິບ ຄົນສັບລາບແບບນີ້ກໍຕ້ອງຂ້າງົວ ຫຼືວ່າລົ້ມງົວລົ້ມຄວາຍ. ເຊິ່ງງານນີ້ແມ່ນລົ້ມງົວໄປຢູ່ຫ້າໂຕກັບຄວາຍອີກສອງໂຕ. ກໍຖືວ່າເປັນງານທີ່ໃຫຍ່ທີ່ສຸດທີ່ເຄີຍເຮັດມາ ຕັ້ງແຕ່ມາຢູ່ຍັງຄ່ຳນາຂະໜາຍແຫ່ງນີ້. ກໍຄືທີ່ໄດ້ມາເຮັດນີ້ກໍຄືຕ້ອງເປັນເຂີຍທັງໝົດເລີຍໃດ໋. ບັນດາເຖົ້າແກ່ແນວໂຮມ ຫຼືວ່າພໍ່ຕູ້ແມ່ນາຍ ຫຼືວ່າພໍ່ເຖົ້າແມ່ເຖົ້າ ຫຼືວ່າເຈົ້າໂຄດທາງຝັ່ງເມຍແບບນີ້ ເພິ່ນກໍຈະເອົາເຂີຍເຖົ້າເຂີຍແກ່ ເຂີຍປ້າເຂີຍລຸງ ມາເຕົ້າມາໂຮມກັນ ມາຊ່ອຍກັນເຮັດວຽກເຮັດງານແບບນີ້ແຫຼະ. ງານນີ້ກໍບໍ່ແມ່ນງານເຮືອນດອງໃດ໋ ເພາະວ່າມັນຈະເປັນງານແຈກເຂົ້າ. ງານແຈກເຂົ້ານີ້ກໍແມ່ນງານແຈກເຂົ້າສອງຄົນເນາະ ບໍ່ແມ່ນວ່າຄົນດຽວ ກໍເລີຍໄດ້ລົ້ມງົວລົ້ມຄວາຍໄປຕັ້ງວ່າເຈັດໂຕ. ງານນີ້ກໍຄືພໍ່ກັບລູກເພິ່ນໄດ້ເສຍໄລ່ເລ່ຍກັນ ເຂົາເຈົ້າເລີຍເຮັດບຸນແຈກເຂົ້າໄປພ້ອມໆກັນບາດນີ້. ເອົາລະ ໃນເມື່ອເປັນແນວນັ້ນ ກໍບັນດາເຂີຍທັງຫຼາຍກໍງານເຂົ້າເລີຍບາດນີ້ ເຕັມມາຍະ ມາພ້ອມໆພຽງໜ້າພຽງຕາກັນເນາະ. ທັງເຂີຍເຖົ້າເຂີຍແກ່ ທັງເຂີຍໜຸ່ມເຂີຍບ່າວເຂີຍສາວ ມາຄົບ ກໍຄືທີ່ເຫັນໃນພາບເນາະ. ກໍຈະເປັນທຳມະຊາດ ທຳມະຊາດໄປເລີຍ. ໃນເມື່ອຄົວຫຼາຍມັນກໍເມື່ອຍ ກໍຊອຍກັນແດ່ໜ້ອຍໜຶ່ງ. ຂຽງຊອຍນີ້ກໍບໍ່ແມ່ນວ່າຊິຫາຍາກໃດ໋ ແປ້ນໄມ້ທີ່ເຂົາຕອກຂ້າງຮົ້ວນະ ດຶງໂປະອອກມາແລ້ວກໍມາຊອຍໂລດນີ້. ມື້ແລກກໍຈະຂ້າຢູ່ສາມໂຕ ຂ້າແລ້ວ ແລ້ວກໍຈະນຳເອົາເຂົ້າມາເຮືອນ ແລ້ວກໍມາຊອຍຊີ້ນ ຫັ່ນໆໆໆ ຫຼືວ່າຊອຍໆໆ ເປັນຊີ້ນນ້ອຍໆເນາະ ເພື່ອເຮັດລາບເຮັດກ້ອຍ. ຕອນນີ້ກໍຈະພັກຍົກເນາະ ຫິວເຂົ້າ ແລ້ວກໍພາກັນເຮັດກ້ອຍເຮັດລາບກິນກ່ອນ. ດັ່ງຄຳໂບລານເພິ່ນໄດ້ເວົ້າໄວ້ວ່າ ກອງທັບຕ້ອງເດີນດ້ວຍທ້ອງ. ຕົກມາອີກມື້ໃໝ່ກໍຈະຂ້າຢູ່ສີ່ໂຕເຕັມໆ. ມື້ຕໍ່ມາ ຕື່ນຕັ້ງແຕ່ບ່າຍ 3 ບ່າຍ 2 ໂມງມາເຮັດວຽກ. ມາຂ້າແລ້ວກໍບໍ່ໄດ້ເວົ້າຫຼາຍເລື່ອງ ແລ້ວກໍປາດຕົວສິ່ງທີ່ມັນສຳຄັນນະອອກມາກ່ອນໂລດໃດ໋ ກໍຄືເສືອຮ້ອງໄຫ້ຫັ້ນນາ ຫຼືວ່າເນື້ອບັກພ້າວຫັ້ນນະ ເອົາມາ ຈິ້ມກັບແຈ່ວແຊບໆ. ແຈ່ວນີ້ກໍຈະເປັນແຈ່ວເຮັດມາໂດຍສະເພາະແຕ່ເຮືອນເລີຍເນາະ. ຂະໜາດຖ່າຍແລ້ວນະ ເອົາມາພາກຍ້ອນຫຼັງເດ້ນີ້ ຍັງນ້ຳລາຍໄຫຼຄືນຫຼັງເລີຍນີ້. ເບິ່ງພວກເຂົາເຈົ້າກິນ ໂອ້ຍ ຄັກເດ້ແບບນີ້. ຄືທີ່ຮູ້ກັນຢູ່ເນາະ ຊອຍຕັບຫວານເດ້ ເອົາມາຈິ້ມກັບນ້ຳຈິ້ມແຈ່ວເພ້ຍແຊບໆ. ຈັ່ງໃດ ຈັ່ງໃດກໍຂໍໂທດຂໍອະໄພນຳຄົນທີ່ບໍ່ກິນດິບເນາະ. ຊິເຮັດຈັ່ງໃດແຫຼະ ເພາະວ່າມັນເປັນປະເພນີບ້ານເຮົາເນາະ. ໃນເມື່ອລົ້ມງົວລົ້ມຄວາຍແລ້ວກໍກິນແບບນີ້ແຫຼະເນາະ ພີ່ນ້ອງເນາະ. ຖັດມາເບິ່ງໃນງານເນາະ ກໍຈະເປັນສາວລຳວົງທີ່ເຂົາເຈົ້າຈ້າງມາ ເພື່ອສ້າງສີສັນໃນງານລຳວົງໃຫ້ມີຄວາມຄຶກຄື້ນຂຶ້ນມາອີກ. ອີກສະໄຕລ໌ໜຶ່ງກໍເປັນເອກະລັກຂອງບ້ານເຮົາເນາະ. ເອົາລະ ບາດນີ້ກໍເດີນທາງມາເຖິງທ້າຍຄລິບເນາະ. ເສັດວຽກເສັດງານແລ້ວກໍແຍກຍ້າຍເມືອເຮືອນໃຜເຮືອນມັນ. ຂໍຂອບໃຈ.